ບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງຂອງດຳບ່າວລາວ. ເຮີ້ຍ ບໍ່ແມ່ນເນາະ, ຊ່ອງຂອງຄູດອຍເນາະ. ເຮີ້ຍ ຍັງ ຊ່ອງຂອງບ່າວລີ ພໍ່ແມ່ພີ່ນ້ອງເອີຍ. ແມ່ນແລ້ວ. ໂອ້ຍ ບໍ່ແລ້ວຈັກເທື່ອແລ້ວ. ເອົາ ແມ່ນແທ້ໆແລ້ວ. ແມ່ນແລ້ວ ບ່າວລີ. ບ່າວລີເນາະ. ບ່າວລີແບບນີ້ເນາະ. ແມ່ນ ຍັງບໍ່ແນ່ໃຈ. ກະມື້ນີ້ເປັນວັນທີ 20 ເນາະ. ແມ່ນໆ. ວັນທີ 20 ເດືອນ 12 ແລ້ວ. ໂອ້ ທ້າຍໆປີ ພໍ່ແມ່ພີ່ນ້ອງເອີຍເນາະ 2025. ທາງທີມງານເຮົາໄດ້ໂອ້ລົມກັນແຕ່ດົນແລ້ວລະ ແຕ່ວ່າຫາໂອກາດທີ່ຈະມາຕັ້ງໂຮມກັນ ແລ້ວກໍພາກັນໄປເລາະໄປທ່ຽວ ໄປຊອກ ບາງທີອາດຈະມີຜູ້ທີ່ຍັງຕ້ອງການຄວາມຊ່ວຍເຫຼືອຢູ່ທາງໜ້ານະ ກໍບໍ່ມີໂອກາດໄດ້ໄປ. ມື້ນີ້ກໍເປັນມື້ດີເນາະ ທາງທີມງານເຮົາຈະໄດ້ລວມຕົວກັນອີກເທື່ອໜຶ່ງ ພໍ່ແມ່ພີ່ນ້ອງເອີຍ. ໃນຮອບຫຼາຍປີ. ແມ່ນ ໃນຮອບຫຼາຍປີເນາະ. ໂອ້ ຫຼາຍ ຕັ້ງແຕ່ດຳບ່າວລາວໄປ ກັບບ່າວດຳນີ້ໃນຮອບຫຼາຍປີ ແຕ່ວ່າຄິວຄູດອຍນີ້ມີ ແມ່ນ ເຫັນເດີນສາຍປະຈຳຢູ່. ແມ່ນໆ ກໍດຳບ່າວລາວຕັ້ງແຕ່ພຸ້ນແຫຼະ ໄປເຮັດວຽກຢູ່ອິດສະຣາເອວພຸ້ນເນາະ 2 ປີ. ອາເມລິກາ. ເອີ ອາເມລິກາ. ໂອ້ ຂໍໂທດພໍ່ແມ່ພີ່ນ້ອງ ໄປເຮັດວຽກຢູ່ອາເມລິກາ 2 ປີເຕັມໆເນາະ ກໍຈຶ່ງໄດ້ເຂົ້າມາໄປຮ່ວມພາລະກິດກັນອີກເທື່ອໜຶ່ງ. ແມ່ນ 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 ອາເມລິກາແທ້ ອາເມລິກາ ອາເມລິກາໃຕ້ເດ້. ຢູ່ໄທ ຢູ່ໄທ. ໂອ້ ຢູ່ໄທ. ຢູ່ໄທ. ບໍ່ ຄິດວ່າຊົງນີ້ຖ້າໄປອາເມລິກາໃຕ້ນີ້ໜ້າຈະສູສີຢູ່. ຢູ່ໄດ້ເດ້. ໂອ້ຍ ເນາະ ກະມື້ນີ້ເຮົາຢູ່ທີ່ເມືອງຜາອຸດົມເນາະ. ແມ່ນໆ. ຢູ່ໃນຕົວເມືອງແຫຼະ ກຳລັງຈະອອກເດີນທາງໄປຫາທາງຄູດອຍເນາະ. ແມ່ນ ໄປເຕົ້າໂຮມຄູດອຍຢູ່ເຮືອນຂອງເພິ່ນພຸ້ນແຫຼະ ຢູ່ບ້ານນ້ຳຍອນໃຕ້ເນາະ. ເຮົາໄປມື້ນັ້ນ ນ້ຳຍອນໄໝ ນ້ຳຍອນ ແມ່ນລະ ນ້ຳຍອນໄໝເນາະ. ໄໝກັບເກົາເນາະ ຄິດວ່າໃຕ້ກັບເໜືອ ບໍ່ແມ່ນເນາະ. ເຮົາຈະພາກັນໄປພຸ້ນແຫຼະ ປະມານ 2-3 ຊົ່ວໂມງຈຶ່ງຮອດພຸ້ນນະ. ແມ່ນໆ. ກໍຈະໄປເຕົ້າໂຮມກັນຢູ່ພຸ້ນ ແລ້ວກໍຈະໄປໂອ້ລົມກັນວ່າເຮົາຈະອອກໄປທາງໃດຕື່ມເນາະ. ກໍຝາກ FC ເຂົ້າມາກໍຊ່ວຍຕິດຕາມທາງຢູທູບເນາະ ທາງຊ່ອງຂອງບ່າວລີ ທາງຊ່ອງຂອງບ່າວດຳ ແລ້ວກໍທາງຊ່ອງຂອງຄູດອຍນຳ ພໍ່ແມ່ພີ່ນ້ອງເອີຍ. ຕອນນີ້ເຮົາກໍໄດ້ກະກຽມເປັນທີ່ຮຽບຮ້ອຍເນາະ ດຽວໃຫ້ເບິ່ງໜ້ອຍໜຶ່ງ. ພຸ້ນ ນີ້ ອັນນີ້ ໂອ້ ເກືອບຂຸດ ພຸ້ນ ນີ້ເປັນລົດຂອງດຳບ່າວລາວ ພໍ່ແມ່ພີ່ນ້ອງເອີຍ. ເພິ່ນກະກະກຽມເປັນທີ່ຮຽບຮ້ອຍໃນສະບຽງອາຫານເພິ່ນເນາະ. ຢາກກິນນຳທາງ. ອັນນີ້ເປັນເຄື່ອງເຮັດນ້ຳອຸ່ນ ພໍ່ແມ່ພີ່ນ້ອງ ຈະໄປຕິດຕັ້ງໃຫ້ຄູດອຍ. ຄູດອຍວ່າໜາວ ອາບນ້ຳເຢັນບໍ່ໄດ້. ນ້ຳອຸ່ນແລ້ວບັດນີ້. ຍັງເຫຼືອເຮົາສອງຄົນເນາະ. ຈັ່ງວ່າ ໄປອາບນຳຄູດອຍເອົາ. ແມ່ນ. ແນ່ ທາງລົດບ່າວລີເນາະ ນີ້ບໍ່ມີແວ່ນເບິ່ງໜຶ່ງ ພໍ່ແມ່ພີ່ນ້ອງ ພໍດີຫັກຫັ້ນນະ ຂີ່ໄປແລ້ວລົ້ມຕຳໄກວ່າຊັ້ນ. ເດັກນ້ອຍເອົາໄປ ເດັກນ້ອຍຢູ່ໂຮງງານນ້ຳດື່ມຫັ້ນແຫຼະ ຂັບໄປແລ້ວກໍເຮັດລົ້ມ. ໂອເຄ ຕອນນີ້ເຮົາກໍພ້ອມເປັນທີ່ຮຽບຮ້ອຍນີ້. ພ້ອມບໍ່ດຳເນາະ? ພ້ອມເນາະ. ໂອເຄ ເຮົາຈະໄດ້ອອກເດີນທາງກັນໄປແລ້ວເນາະ. ພໍດີເຮົາກາຍມາເຫັນເຂົາເຈົ້າເດີນຂະບວນເນາະ ພໍ່ແມ່ພີ່ນ້ອງ. ເປັນບຸນກິນທ່ຽງເນາະ ຂອງຊົນເຜົ່າມົ້ງ. ຕອນນີ້ເຮົາກໍໄດ້ເດີນທາງອອກມານອກເມືອງແລ້ວເນາະ. ເຂດນີ້ເປັນເຂດບ້ານປາກຄອງ. ຫົນທາງກະດີຢູ່ ພໍ່ແມ່ພີ່ນ້ອງ ເຂດນີ້ ຫຼັງຈາກທີ່ວ່າອອກຈາກເມືອງໄປ ເສັ້ນທາງກະຍັງເປື້ອນຄືເກົ່າເນາະ. ນີ້ເປັນໂຮງຮຽນ ໂອ້ ເພິ່ນປູເສັ້ນທາງນີ້. ເສັ້ນທາງຈາກເມືອງຜາອຸດົມໄປຫາບ້ານຂອງຄູດອຍນີ້ ໜ້າຈະປະມານ 70 ກວ່າ ຫຼືວ່າ 80 ກິໂລນີ້ແຫຼະເນາະ. ເພາະວ່າຈາກເມືອງຜາອຸດົມໄປຫາຫ້ວຍຊາຍກະ 60 70 ກິໂລແລ້ວນະ. ມາພູຜາເຂດນີ້ງາມ ພໍ່ແມ່ພີ່ນ້ອງ. ຍາມໜາວແລ້ວເນາະ ປະຊາຊົນເຂດນີ້ກະຜິງໄຟ ຕື່ນເຊົ້າມາ. ນັ່ງໄປເນາະ. ອາກາດໜາວແລ້ວເດ້ເນາະ ພໍ່ແມ່ພີ່ນ້ອງ. ກໍສັງເກດເຫັນຫຼາຍໆບ່ອນເນາະ ພາກັນນັ່ງອ້ອມກອງຟືນກອງໄຟ ເພື່ອຄາຍໜາວ. ແຕ່ງກິນໄປພ້ອມເນາະ ນັ່ງຜິງໄຟແລ້ວກໍແຕ່ງກິນໄປ. ບາງຄົນກໍອອກໄປວຽກໄປງານ. ໝົດແລ້ວພໍ່ແມ່ພີ່ນ້ອງ ທາງເນາະ ແໝ່ ຈະໝົດບ່ອນນີ້ ຕັ້ງນີ້ໄປກໍຈະເປັນປະມານນີ້ເລີຍ ຈົນຮອດເມືອງຫ້ວຍຊາຍ. ໂອ້ ໂທ້ໆ ທາງຍັງປຽກຢູ່ເນາະ. ດີແຕ່ວ່າຝົນຕົກປະມານສອງສາມມື້ກ່ອນ ກໍເລີຍວ່າບໍ່ມີຂີ້ຝຸ່ນ. ຖ້າຝົນບໍ່ຕົກນີ້ ຂີ້ຝຸ່ນນີ້ ປາດໂທ້ ມື່ນຫູມື່ນຕາບໍ່ໄດ້ເລີຍ ພໍ່ແມ່ພີ່ນ້ອງ. ຝຸ່ນນະຫຼາຍຄັກຫຼາຍແຮງ. ປາດໂທ້ ເສັ້ນທາງ ພໍ່ແມ່ພີ່ນ້ອງ ດີແຕ່ມັນແຫ້ງເນາະ. ຖ້າວ່າຊັ້ນນີ້ ໂອ້ ໂທ້ໆ ທາງນີ້ເປັນສວນໝາກຖົ່ວເນາະ ທີ່ເພິ່ນເຮັດ ເປັນສວນໝາກຖົ່ວຂອງຄົນຈີນ ທີ່ເພິ່ນມາລົງທຶນ. ເມື່ອກ່ອນເປັນສວນກ້ວຍເນາະ ແຕ່ຕອນນີ້ເພິ່ນເອົາກ້ວຍອອກແລ້ວກະເຮັດເປັນສວນໝາກຖົ່ວ. ກັບມາລາວ ອ້າວ ໂທ້ ເສັ້ນທາງ ພໍ່ແມ່ພີ່ນ້ອງ ໃຫ້ຕາມບ່າວລາວເປີດສາກກ່ອນ ໄປທາງໃດດີ. ອ້າວ ໂທ້ ໂອ້ ເດີ ເລິກແທ້. ອຶບ ຕາມບ່າວລາວເປີດທາງ ບໍ່ຮູ້ບ່ອນຊິໄປ. ໜັກໜ່ວງ ໜັກໜ່ວງ ພໍ່ແມ່ພີ່ນ້ອງ. ຕອນນີ້ເຮົາກະຮອດຂົວນ້ຳທາເປັນທີ່ຮຽບຮ້ອຍເນາະ. ທາງເບື້ອງຊ້າຍມືຂອງເຮົາເປັນນ້ຳທາ ອັນນັ້ນເປັນຂົວນ້ຳທາເນາະ ຫຼືວ່າສະພານຫັ້ນນະ. ຈະໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນເນາະ ສະພານຂ້າມນ້ຳທາ. ປັບ ພໍດີແມ່ນ. ໂອ້ ວິວຄັກສຸດພໍ່ແມ່ພີ່ນ້ອງເນາະ. ພຸ້ນ ຈັ່ງໃດ ຈັ່ງໃດເນາະ ວິວເນາະ. ສຸດໃຈເລີຍ. ໂອ້ ລົດມາ ດຽວຖອຍ ຖອຍ ຖອຍ. ອ້າວ ຈອດເຮັດຫຍັງ? ເອົາ ຕອນນີ້ກະເຮົາເດີນທາງມາຮອດເມືອງປາກທາແລ້ວເນາະ ເຂົ້າສູ່ຕົວເມືອງ ເມືອງປາກທາ ແຂວງບໍ່ແກ້ວ. ຕໍ່ໄປຈຶ່ງຈະເປັນເມືອງຫ້ວຍຊາຍ ຈຶ່ງເຂົ້າເປັນຕົວແຂວງ ແຂວງບໍ່ແກ້ວເນາະ. ອ້າວ ນີ້ເປັນເມືອງປາກທາເດີ ພໍ່ແມ່ພີ່ນ້ອງ ຮອດແລ້ວ. ຮອດຕົວເມືອງກະເສັ້ນທາງກະຈະດີໜ້ອຍໜຶ່ງ ທາງປູຢາງເນາະ ແຕ່ວ່າທາງການນີ້ກະທາງກະປູຫີນ. ເນາະ ບໍ່ແມ່ນປູຫີນ ດິນລ້ວນເນາະ. ທາງໄປປາກທານ ເຂົ້າໄປນີ້ ເຂົ້າໄປຕົວເມືອງເນາະ. ເຂົ້າໄປທາງນີ້ ໄປຕົວແຂວງໄປທາງນີ້ ໝົດແລ້ວທາງປູຢາງເຮົາ ຈະເປັນທາງແບບນີ້ໄປຕໍ່. ໂອ້ຍ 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 ໂອ້ ສຸດຍອດ. ຕອນນີ້ເຮົາກໍເຂົ້າເຂດຫ້ວຍຊາຍເປັນທີ່ຮຽບຮ້ອຍເນາະ ມາເຫັນບ້ານນີ້ເຂົາເຈົ້າ ໂອ້ ທຸ ຄົນຫຼາຍຫຼາຍ ພໍ່ແມ່ພີ່ນ້ອງ ເພິ່ນອັນນັ້ນນະ ງານບຸນເພິ່ນເນາະ ບຸນກິນຈຽງເນາະ ເນາະ ເປັນເຈົ້າ ເປັນບຸນປີໃໝ່ປະມານນີ້ແຫຼະ. ພຸ້ນ ຄົນເຕັມເລີຍ ກຳລັງຈະຊົນງົວເນາະ ເອົາງົວມາກະມາກຽມໄວ້ຈະຊົນກັນ. ໂອ້ໂທ້ ພຸ້ນ ງົວ ພຸ້ນ ຊາວບ້ານເນາະ ມາລໍຖ້າເບິ່ງ. ເຫັນສອງຄົນຍ່າງຄືກັນເລີຍ. ອັນນີ້ເປັນບ້ານຂອງຊົນເຜົ່າມົ້ງ ຍາມເວລາບຸນກິນຈຽງເນາະ ເຮືອນເນາະ ເປເຈົ້າກໍ ເຂົາເຈົ້າຈະນຸ່ງຊຸດແບບນີ້ເນາະ ຊຸດງາມໆເລີຍ. ນີ້ເນາະ ຕອນນີ້ເຮົາກໍຮອດຂົວມິດຕະພາບແລ້ວ. ຈາກນີ້ໄປຫາແຂວງບໍ່ແກ້ວກະຢູ່ປະມານ 4 ກິໂລແມັດເນາະ. ອ້າວ ລົດຫຼາຍພໍສົມຄວນ. ຮອດບ່ອນນີ້ເນາະ ຖ້າລ້ຽວຊ້າຍມືກະເຂົ້າໄປຫາດ່ານເນາະ ຂົວມິດຕະພາບເນາະ. ທາງນັ້ນຫຼວງນ້ຳທາ ຫ້ວຍຊາຍ. ທາງນີ້ເນາະ ທາງຂວາມືນີ້ ເຂົ້າໄປຫາໂຕແຂວງ ຫຼືວ່າຈະໄປທາງຫຼວງນ້ຳທາກໍໄດ້ຄືກັນເນາະ. ນີ້ເນາະ ຫ້ວຍຊາຍ 10 ກິໂລແມັດ. ກະຖືວ່າເຂດນີ້ເປັນເຂດເທດສະບານແຂວງແລ້ວເນາະ. ເທດສະບານເນາະ ເມືອງຫ້ວຍຊາຍ. ຖ້າເຮົາຈະໄປຊື່ໆ ໃນນັ້ນກໍຄືມຸ່ງໜ້າເຂົ້າໄປຫາແຂວງຫຼວງນ້ຳທາເນາະ. ເສັ້ນທາງກໍຈະປະມານນີ້ເລີຍ ເປັນທາງເນາະ ທາງນີ້ເນາະ ອອກຈາກທາງຝັ່ງໄທມາ ແຕ່ວ່າເຮົາຈະລ້ຽວໄປທາງຊ້າຍມືນີ້ ເພື່ອຈະເຂົ້າໄປຫາແຂວງ ໂຕແຂວງເນາະ. ໂອເຄ ພໍ່ແມ່ພີ່ນ້ອງ ຕອນນີ້ເນາະ ບ່າວລີກະເດີນທາງມາຮອດບ້ານນ້ຳດອນເກົ່າເປັນທີ່ຮຽບຮ້ອຍ. ຢູ່ ລົດ ເຊິ່ງເປັນບ້ານຂອງພູດອຍເນາະ. ນີ້ ທາງເຂົ້າມາກໍຈະປະມານນີ້. ໃຊ້ເວລາ ປ້າໂທ້ ຫຼາຍຊົ່ວໂມງເຕີບ. ຈັກໜ້ອຍເນາະ ໄປຮອດບ້ານພູດອຍແລ້ວ ຊິເບິ່ງໂມງເບິ່ງວ່າມັນຈັກໂມງຈັກຍາມແລ້ວ ແລ້ວກໍເຮົາໃຊ້ເວລາຈັກຊົ່ວໂມງຫັ້ນນະເນາະ. ໂທ້ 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 ເຮືອນພູດອຍນີ້ ໂອ້ ວິວສຸດຍອດເລີຍ ພໍ່ແມ່ພີ່ນ້ອງ ຄວາມດີ ຄວາມຄັກວິວເນາະ. ແລະ ທາງນີ້ເປັນນ້ຳຂອງເນາະ ນ້ຳໂຂງ ທາງນັ້ນກະເປັນຝັ່ງປະເທດໄທແລ້ວ. ພູດອຍຊິຂ້າມໄປຝັ່ງໄທກໍຄືຂີ່ເຮືອຂ້າມໄປເລີຍ. ວ້າ ເຮືອນພູດອຍ ງາມເດ້ ພໍ່ແມ່ພີ່ນ້ອງເນາະ. ມື້ນັ້ນບໍ່ໄດ້ສັງເກດດີເນາະ ເພາະວ່າມາງານຫັ້ນນະ. ໂທ້ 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 ປ້າ ເຮືອນພູດອຍນີ້ງາມເດ້ເນາະ. ສຸດຍອດເລີຍເຮືອນ. ຈັກຊົ່ວໂມງເຮົາມາ? ຈັກລະ ນີ້ຈັກໂມງລະ? ເຮົາອອກພຸ້ນ 8 ໂມງ. 8 ໂມງເທົ່າໃດ? 8 ໂມງປາຍໜ້ອຍໜຶ່ງ. ຕອນນີ້ 11 ໂມງ 34 ນາທີ. 8 9 10 11 ພໍດີ 3 ຊົ່ວໂມງປາຍ. ໂອ້ໂຫ 3 ຊົ່ວໂມງປາຍ ພໍ່ແມ່ພີ່ນ້ອງ. ປ້າ ທຸກພູດອຍມີງົວບັກຫຼາຍທຸກຄົນ. ມີສວນງົວເລີຍເນາະ. ປ້າໂທ້ ວິວໂຄດຄັກນີ້. ທາງນີ້ນ້ຳໂຂງ. ເອົ້າ ປູກຜັກປູກໝີ່ຢູ່ຕາມນີ້ງາມສຸດ ພໍ່ແມ່ພີ່ນ້ອງເນາະ ເພາະມັນເປັນດິນແບບດິນຊາຍນະ. ນີ້ເພິ່ນກໍເຮັດສວນເຮັດຫຍັງຢູ່ຫັ້ນແຫຼະເນາະ ໃນນ້ຳຂອງ. ຍາມຂຸດແມງຈີຫຼອກຈີຫຼໍ ຕາແຮງກິນ. ພຸ້ນ ຫົວໜ້າຢູ່ພຸ້ນ. ເຮັດມາຫຍັງ ຄືວ່າວຸ່ນວາຍວຸ່ນວາຍຢູ່ຕາມນີ້? ເຈົ້າພູດອຍນີ້ ອຸດົມສົມບູນສຸດເລີຍເນາະ. ເວລາເຫັນພວກເຮົາຈັບກ້ອງຖ່າຍ ມັນເຮັດວຽກເດ້ທຸກຄົນ. ໂອ້ ບໍ່ໃຊ່ເຮັດວ່າບໍ່ມາຮອດ. ສະບາຍດີຄູດອຍ. ໂດຍ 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 ສະບາຍດີ ສະບາຍດີ. ແນ່ ລ້າງອຸ້ມກົບ. ຄືສຸດ ຕອນເຮົາບໍ່ມານີ້ບໍ່ເຮັດເດ້ທຸກຄົນ. ຕອນເຮົາບໍ່ມານີ້ໃຫ້ເມຍເຮັດເດ້. ໂອ້ ພໍ່ດຳມາຮອດນີ້. ເອົ້າ ປ່ອຍໄດ້ຈັກເດືອນແລ້ວນີ້? ປ່ອຍໄດ້ຫຼາຍເດືອນເຕີບ ແຕ່ວ່າໂຕນີ້ມັນໂຕບໍ່ໃຫຍ່. ໂຕບໍ່ໃຫຍ່ເນາະ. ໂຕໃຫຍ່ຂາຍແລ້ວ. ອໍ ໂອ້ ປາບັກຫຼາຍ. ໂອ້ ພູດອຍນີ້ເປັນອັນນັ້ນແລ້ວເດ້ເນາະ. ເປັນຫຍັງ? ເຂົາເອີ້ນຫຍັງວະ? ເອີ້ນຫຍັງ? ອັນນີ້ລ້ຽງມັນຫຍັງກ່ອນນີ້ນະ? ອັນນັ້ນລ້ຽງກົບ ກົບຂາຍໄປແລ້ວ. ໂອ້ ເຄຍເປັນເກັດເປັນເກັດຢູ່ ອັນລ້ຽງບໍ່ແມ່ນເນາະ. ໂອ້ ເຈົ້າພີ່ນ້ອງ ພໍ່ດຳກໍຍັງມີແນວນີ້ເດີ. ເອີຍ ໂອກາດເຮົາວາສະໜາບໍ່ມີແລ້ວຈັ່ງນີ້. ນີ້ ຄັກລັກ ຊ່ຳຊິກິນອຸດົມສົມບູນເນາະ. ໂອ້ ສຸດຍອດ. ນີ້ ໂອ້ ໂທ ວິວນີ້. ປາ ມື້ໃດວ່າງໆ ບໍ່ມີວຽກນີ້ ຖ້າແມ່ນບ່າວດຳນີ້ຈະເອົາເປນີ້ມາມັດຕາມນີ້ ແລ້ວກໍເບິ່ງວິວແມ່ນ້ຳຂອງນີ້ທຸກຄົນ ເນາະ ອອນຊອນ. ເຫັນດາດຟ້າແຮງຄັກ ເຫັນດາດຟ້າເທິງພຸ້ນເບິ່ງແຮງ ເນາະ ຂຶ້ນມານັ່ງພຸ້ນ. ຄັກໆໆ ພໍ່ແມ່ພີ່ນ້ອງ. ຫຼັກມັນຫຍັງ ເພິ່ນໃສ່ຫຼັກ. ເຮືອນກໍ ໂອ້ ເຮືອນໃຫຍ່ເຮືອນງາມ ອຸດົມສົມບູນເນາະ ນີ້. ຄັກໆໆ ພໍ່ແມ່ພີ່ນ້ອງ ກະໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະເອົາການເດີນທາງເນາະ ຕັ້ງແຕ່ເມືອງຜາອຸດົມຈົນມາຮອດບ້ານຂອງຄູດອຍເນາະ ໃຊ້ເວລາຢູ່ 3 ຊົ່ວໂມງປາຍ ພໍ່ແມ່ພີ່ນ້ອງ. ຫົນທາງກະດັ່ງທີ່ບ່າວລີໄດ້ຖ່າຍຄລິບເປັນບາງຊ່ວງບາງຕອນເນາະ ໃຫ້ກັບພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນ. ກະສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນເນາະ ພໍ່ແມ່ພີ່ນ້ອງ ໃຫ້ຮັບຊົມນຳກັນ. ກໍຄືຕອນນີ້ທາງບ່າວລີ ບ່າວດຳ ທາງຄູດອຍກໍຈະໄດ້ປຶກສາຫາລືກັນເນາະ ວ່າຈະໄດ້ພາກັນອອກເດີນທາງໄປທາງໃດຫັ້ນນະເນາະ. ກະປຶກສາຫາລືກັນກ່ອນ. ສຳລັບຄລິບນີ້ກະເອົາໄວ້ປະມານນີ້ເນາະ. ຂໍຂອບອົກຂອບໃຈທຸກທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ຂໍໃຫ້ທຸກທ່ານຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ລ່ຳລວຍສຸຂະພາບ ລ່ຳລວຍເງິນທອງ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່ເນາະ ພ້ອມກັບບັນຍາກາດງາມໆ ຢູ່ບ້ານຄູດອຍແບບນີ້ເລີຍເນາະ. ໂອເຄ ສະບາຍດີພໍ່ແມ່ພີ່ນ້ອງ.